ຈ້ມີຊື່ວ່າ ພໍ່ບຸດດີ ມາຈາກບ້ານໂພນໄຊ ເມືອງໂພນທອງເນາະ. ລາວມາໂຮງໝໍໄດ້ 3 ເດືອນແລ້ວ. ຫຼັງຈາກນັ້ນເຮົາຈະອອກໄປກຽມອຸປະກອນເນາະ. ແລ້ວເຮົາຈະມາລ້າງມືຫ້າຂັ້ນຕອນ. ມີຄລິບແນ່ນອນ ຕົວໜຶ່ງນະ ແຕ່ແບບເລາະໄປຢູ່ຫຼາຍ ມັນເບິ່ງບໍ່ໄດ້. ແລ້ວເຮົາຈະເຂົ້າໄປຫາຄົນເຈັບ ແລະ ແຈ້ງຄວາມປະສົງອີກຄັ້ງໜຶ່ງເນາະ. ມີພໍ່ລູກຈະມາແຍ່ທໍ່ກະເພາະໃຫ້ເດີ. ໄປ ຄັນບໍ່ລະບຸບອກເດ້ ໂອ້ຍ ບໍ່ໄດ້ໃສ່ ບໍ່ໄດ້ໄປມ່ວນ ແລ້ວເຮົາຈະມາໃສ່ຖົງມື ແລະ ກຽມອຸປະກອນໄປຫາຄົນເຈັບເລີຍ. ກ່ອນເຮົາຈະແຍ່ເນາະ ເຮົາຕ້ອງມາແທກເບິ່ງກ່ອນວ່າ ເຮົາຈະແຍ່ກະເພາະເຂົ້າໄປໝ່ອງໃດ. ຈະແທກຈາກປີກດັງໄປຫາກະດູກຕີ່ງຫູ ແລ້ວຈະແທກຈາກຕີ່ງຫູລົງມາຫາກະດູກຕີ່ງປີກ. ຈາກນັ້ນເຮົາຈະມາໃສ່ສະລິງເລີຍ. ມັນເບິ່ງບໍ່ທັນໄດ້ ມັນເກີນຄວາມຜິດພາດຢູ່ເນາະ. ຢ້ານມັນເບິ່ງໄດ້ ມັນຊິສົ່ງໄດ້ບໍ່? ເອົາໄປຈັກມື້. ຂໍອະນຸຍາດເດີພໍ່ ຫາຍໃຈເຂົ້າເລິກໆເດີ. ອີບຕົວນີ້ຂຶ້ນຫຼັງ. ຖ້າວ່າຄົນເຈັບມີອາການສະໝັກ ແມ່ນໃຫ້ຢຸດການແຍ່ທັນທີເນາະ. ແລ້ວເຮົາຈະມາກວດສອບເບິ່ງທາງປາກວ່າ ທໍ່ກະເພາະເຮົາຖືກບໍ່. ໂອ້ຍ ຊິມານອນຄັກແທ້. ຈະມາທົດລອງ. ສຳລັບທໍ່ກະເພາະ ທໍ່ທີ່ເຮົາແຍ່ເຂົ້າໄປແມ່ນຮອດກະເພາະເນາະ. ຈາກນັ້ນເຮົາຈະມາໃຫ້ສານອາຫານເລີຍ. ໃນການໃຫ້ສານອາຫານ ເຮົາແມ່ນຈະຄ່ອຍໆຖອກລົງເນາະ. ຖ້າຫາກວ່າຄົນເຈັບສະໝັກ ແມ່ນໃຫ້ຢຸດການໃຫ້ສານອາຫານທັນທີ. ຫຼັງຈາກເຊົາສະໝັກແລ້ວ ຈຶ່ງໃຫ້ສານອາຫານຕໍ່. ການໃຫ້ສານອາຫານແມ່ນຈະຄ່ອຍໆໜີບລົງເນາະ ເພື່ອວ່າບໍ່ໃຫ້ຄົນເຈັບສະໝັກ ຫຼືວ່າສານອາຫານເຂົ້າສູ່ອັນໄວເກີນໄປ. ແລ້ວເດີພໍ່ ສຳລັບການໃຫ້ສານອາຫານຂອງລູກ ມີແຕ່ວ່າໃຫ້ພໍ່ພັກຜ່ອນຕາມອັດທະຍາໄສເລີຍ. ຖ້າຫາກວ່າມີອາການແຊກຊ້ອນ ແມ່ນໃຫ້ທາງພີ່ນ້ອງແຈ້ງທ່ານໝໍທັນທີ. ຫຼັງຈາກນັ້ນເຮົາຈະໄປບັນທຶກຂໍ້ມູນຄົນເຈັບ. ໃນການໃຫ້ສານອາຫານທາງສາຍຢາງມື້ນີ້ ໃນວັນທີ 5 ເດືອນ 1 ເວລາ 15 ໂມງ. ສຳລັບການໃຫ້ອາຫານທາງສາຍຢາງແມ່ນຝຶກພຽງເທົ່ານີ້ເນາະ. ຕໍ່ໄປເຮົາຈະມາສາທິດວິທີຖອດສາຍຢາງເລີຍ. ອຸປະກອນຂອງເຮົາກໍຈະມີ ອຸປະກອນຂອງເຮົາກໍຈະມີຖົງມື ຊາມໝາກຖົ່ວ ແລ້ວກະຜ້າກຳແປັດເນາະ. ສະບາຍດີພໍ່ ມື້ນີ້ລູກຈະມາຖອດສາຍຢາງອອກໃຫ້ເດີ. ເປັນແນວໃດພໍ່? ສະບາຍດີບໍ່? ສຳລັບການຖອດສາຍຢາງຂອງລູກແມ່ນແລ້ວເດີພໍ່ ມີແຕ່ວ່າພໍ່ພັກຜ່ອນຕາມອັດທະຍາໄສເລີຍ. ຫຼັງຈາກແລ້ວ ເຮົາຈະມາບັນທຶກຂໍ້ມູນຄົນເຈັບອີກເທື່ອໜຶ່ງວ່າ ເຮົາໄດ້ຖອດສາຍຢາງອອກໃນວັນທີ 5 ເດືອນ 1 ເວລາ 14 ໂມງ. ຈາກນັ້ນເຮົາຈະມາຖອດຖົງມື ແລະ ລ້າງມືຫ້າຂັ້ນຕອນອີກເທື່ອໜຶ່ງ. ສຳລັບການສາທິດການໃສ່ສານແຫຍ່ກະເພາະ ຫຼື ໃສ່ສານຢາ ສຳລັບການແຫຍ່ທໍ່ກະເພາະຂອງນ້ອງ ແລະ ການຖອດສາຍແຫຍ່ກະເພາະເນາະ ແມ່ນເບິດພຽງເທົ່ານີ້.